ໄຂ່ ຝີມືນ້ອງຍຸ. ເປັນນ້າສາວກໍຕ້ອງໄດ້ເອົາຫຼານ ໂອ້ ຍ່າງໄກ່ ຂອງນ້ອງກັບເຈົ້າ. ໂອ້ ບໍ່ມີຕູ້ບໍ່ມີຫຍັງເນາະ. ບັດນີ້ນາງເອກເຮົານອນໃສ? ບັດນີ້ນາງເອກເຮົານອນນີ້. ນີ້ເລີຍແມ່ນບໍ່? ແມ່ນ. ມາ ດອກນີ້ທອດໄຂ່ ຝີມືນ້ອງຍຸ. ອາຫານອະລ່ອຍອະລ່ອຍ. ມີແຕ່ໄປເອົາຫຼານເດີ ຈັກໜ້ອຍເດີ ເອົາຫຼານມາກິນເຂົ້າ. ຄັນເຈົ້າບໍ່ໄປເອົາ ບໍ່ມາເດ້ນັ້ນ. ໂອເຄ ໄປກິນຢູ່ໃນພຸ້ນກໍໄດ້. ຢູ່ໃນບໍ່? ຢູ່ນີ້ ຢູ່ໃນກໍໄດ້ເນາະ. ຈັກໜ້ອຍວ່າປ່ຽນບັນຍາກາດພີ່ນ້ອງ. ອັນນີ້ຄືເຮືອນນ້ອງສາວເພິ່ນ ມາທາງດ້ານໃນໆນະ. ອັນນີ້ບ່ອນນອນນ້ອງບໍ່? ຮະ? ນ້ອງນອນຢູ່ໃສ? ຂໍອະນຸຍາດຖາມ. ນອນນີ້ເລີຍ? ແມ່ນ. ໂອ້ ອັນຄັນໆ ຊ່ວມເລີຍເດ້. ອັນນັ້ນຄັນ. ເອື້ອຍບໍ່? ຄັນ. ຄັນ ຄັນຄາຍ. ບໍ່ແມ່ນ ອັນນັ້ນເຂົາບູຊາ. ໂອ້ ອັນນີ້ຫ້ອງບູຊາ. ໂອ້ ຂໍອະນຸຍາດເບິ່ງໜ້ອຍເດີ ໄດ້ບໍ່? ນີ້ພີ່ນ້ອງເອີຍ ສະແດງວ່າເພິ່ນນີ້ຄືຊິແມ່ນຖືສິນຖືທຳຄືກັນນີ້. ເພິ່ນຄັນໄວ້ ອັນນີ້ເປັນຫ້ອງຊ່ວມເນາະ ຄືຊິແມ່ນພະ. ເອົາ ມີທັງທຳ ມີທັງຜີເດ້ພີ່ນ້ອງເອີຍເນາະ. ເບິ່ງນີ້ ນ້ອງຍຸນີ້ນອນນີ້ເລີຍ ບໍ່ມີຫ້ອງເປັນຂອງຕົວເອງເນາະ ຄືຊິນອນກັບນ້ອງຢູ່ນີ້ເລີຍ. ພໍ່ແມ່ຄືຊິນອນຢູ່ພຸ້ນ ອີກຊຸມໜຶ່ງຈະນອນຢູ່ນີ້ ແບ່ງກັນນອນເຮືອນຫຼັງນ້ອຍໆເນາະ. ເສື້ອຜ້າໜ້າແພຄືກັນກັບເຮືອນນ້ອງອັນແກ້ວຕາທີ່ວ່າຕຸກໄປທຳອິດເລີຍ. ຄືນ້ອງນອນນີ້ ນອນນີ້ເລີຍເນາະ ນ້ອງກັບນ້ອງສາວ. ນີ້ນ້ອງ ນີ້ເຈົ້າ ອັນນີ້ເດ້ ນີ້ກໍນ້ອງ. ນອນນຳກັນໝົດເລີຍ. ອີ່ຫຼ້າ ນັ່ງພີ້ ນັ່ງພີ້ ມັນຈັ່ງເຫັນຮູບ. ນີ້ຈະໂດຍເດີ ຈະໂດຍ ອາເດີງດ້ວຍເດີ. ເອົາ ຈ້າ ຈ້າ ຈ້າ. ປ້ອນເຂົ້າເນາະ ປ້ອນເຂົ້າ. ນັ່ງ ກໍບໍ່ກ້ານັ່ງແລ້ວເນາະ. ເອົານັ່ງໂລດ ເພາະວ່າເພິ່ນບໍ່ກ້າແລ້ວນະ ເພິ່ນຢ້ານ ຢ້ານອາຍແລ້ວນະ. ເອົາ ຫຍັບໄປຫາເຈົ້ານີ້ ດຶງໄປ ດຶງໄປ ເອົາໄປຫາເຈົ້າ. ເອົາກິນ. ນັ່ງລົງ ແປະເດີ ແປະເດ້ ງຽມເດ້. ຈະໂດຍ ຈ້າ ຈ້າເລື່ອງດ້ວຍເດີ ຈ້າເລື່ອງດ້ວຍແລ້ວເປາະເລີຍເດີ ໃສ່ແລ້ວເປາະເລີຍເລີຍ. ຖືກຢູ່ບໍ່ ອ້າຍເວົ້າຖືກຢູ່ບໍ່? ກິນເຂົ້າ. ກິນ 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 ກິນ. ສາວລາວບ້ານປ່າກິນເຂົ້າ. ສະແດງວ່າຫ້ອງນີ້ນີ້ ພໍ່ເຈົ້າບໍ່ ຫຼືວ່າແມ່ຖືທຳ? ທຳບໍ່? ແມ່ນບໍ່? ນ້ອງ. ນ້ອງບໍ່? ນ້ອງຜູ້ໃດ? ຜູ້ຖ່າຍຄລິບ. ຜູ້ຖ່າຍຄລິບ? ຜູ້ໃດ? ຍາມ. ຍາມບໍ່? ນ້ອງຍາມນັ້ນຖືທຳ. ເອົາ ຄືຖືທຳ? ແບບລາວບໍ່ສະບາຍ ແບບລາວຢາກ ແບບເຂົາວ່າ ເປັນແນວໃດ? ຄັນຖືທຳແບບດີ. ຄວາມໝາຍຄືລາວບໍ່ສະບາຍຕະຫຼອດ ກໍເລີຍໄປສ່ຽງໄປໝໍໄປຫຍັງເບິ່ງ. ແລ້ວເພິ່ນນະຢາກເປັນທຳ ກໍເລີຍໃຫ້ຖືສິນຖືທຳ. ແມ່ນ. ບໍ່ໄດ້ເອົາຮີດ ບໍ່ໄດ້ເອົາຮີດແບບອັນພະເຈົ້າເນາະ. ເພິ່ນຖືຜູ້ດຽວເລີຍບໍ່? ກາງຄືນກໍກາບນົບໄຫວ້ຊີ້ບໍ່? ຄັນວັນສິນ. ໂອ້ ວັນສິນລະເຮັດ. ຄືມື້ຄືນນີ້ວັນສິນນີ້ແມ່ນບໍ່? ເຮັດແລ້ວເນາະ. ເຮັດແລ້ວນະ ເຮັດແລ້ວລະ. ຈ້າ ພີ່ນ້ອງ ນ້ອງສາວເພິ່ນກິນເຂົ້າທອດໄຂ່ ແຊບບໍ່ແອມ? ອັນນີ້ລູກຂອງນາງລິງແມ່ນບໍ່? ຕອນອັນເຂົາປະກັນຍັງນ້ອຍ ໂອ້ ປະກັນຕັ້ງແຕ່ຍັງນ້ອຍໆພຸ້ນ. ນີ້ພີ່ນ້ອງ ສ່ວນຫຼາຍນີ້ເຜົ່າບຣູເຮົານີ້ ຊົນເຜົ່າມັງກອງ ຫຼືວ່າຕະໂອ້ຍ ອີ່ຫຍັງກໍຕາມເນາະ ຊົນເຜົ່າຕຣີກໍຢ່າເນາະ ແຕ່ຖ້າວ່າປະຮ້າງກັນແລ້ວແມ່ນຕ້ອງໄດ້ເອົາລູກເອົາຫຍັງຕ່າງໆປັນກັນ ອີງຕາມຜູ້ຢາກໄດ້ເນາະ ຜູ້ຢາກໄດ້ກໍເອົາ ຜູ້ບໍ່ຢາກໄດ້ກໍປະແມ່ນບໍ່? ກ ກໍຈະເອົາມາຢູ່ເຮືອນຄືຈັ່ງຊີ້ເນາະ. ນ້ຳດື່ມນ້ຳກິນມາແລ້ວ ນ້ຳສະອາດສະອາດຈາກທຳມະຊາດ ສະກັດຮຽບຮ້ອຍຈາກທຳມະຊາດເລີຍເນາະ. ນີ້ແຫຼະ ຜູ້ເປັນນ້າສາວກໍຕ້ອງໄດ້ເອົາຫຼານ. ຖ້າສົມມຸດອ້າຍບໍ່ມານີ້ ເຈົ້າໄປໄຫ້ແມ່ນບໍ່ມື້ນີ້ ຫຼືວ່າ? ໄປເອົາຫຼານ. ໂອ້ ເຂົາເຈົ້າໃຫ້ເອົາຫຼານ ປ່ຽນກັນແມ່ນບໍ່? ແມ່ນ ມື້ອື່ນເອື້ອຍ. ອາໄສພັກໄປນຳເນາະ. ຖ້າມັນຖືກເໝາະເຈາະ ຈະກັບຈັງຫວະອ້າຍຢາກມາເນາະ. ເອົາກິນ ກິນເອງບໍ່? ໄດ້ກິນເອງຕິ? ໄດ້ກິນເອງບໍ່? ກິນ. ຫຼັງຈາກກິນເຂົ້າກິນນ້ຳແລ້ວ ພີ່ນ້ອງ ເພິ່ນກໍມາມ້ຽນຫ້ອງຄົວພຸ້ນແຫຼະບັດນີ້ເນາະ. ອັນນີ້ຄືຫ້ອງຄົວຂອງນ້ອງເພິ່ນ ມ້ຽນມັດປັດກວາດ ພີ່ນ້ອງ. ຫອຍສ່ຳນີ້ໄດ້ກຸ້ມຈັກຄາບນີ້? ກຸ້ມໄດ້ກິນຈັກຄາບ? ຄາບໜຶ່ງກໍໝົດ. ຄາບໜຶ່ງບໍ່? ແມ່ນ. ສະແດງວ່າມາຕອນແລງນີ້ເຂົາເຈົ້າກິນລະໝົດແມ່ນບໍ່? ງ່າຍໆ ໂອ້ ຍ່າງໄກ່ ຕຳຍ່າງໄກ່ພີ່ນ້ອງເນາະ. ອັນນີ້ພໍ່ບໍ່ ສອສານນີ້? ແມ່ນ. ອັນນີ້ແມ່ນພໍ່ມັນແຫຼະເນາະ? ແມ່ນ. ພໍ່ແມ່ມັນ. ນີ້ ຢ່າຟ້າວໄປ ຢ່າຟ້າວໄປນີ້. ອັນນີ້ເນາະ ອັນທີ່ວ່າເວລາຝົນມາແລ້ວມັນຮົ່ວແມ່ນບໍ່? ແມ່ນ. ນີ້ພີ່ນ້ອງ ນີ້ກອງປ່ອງແກງແປ້ງມັນນີ້. ອັນນີ້ກໍແມ່ນບໍ່? ແມ່ນ. ໂອ້. ຄັນຝົນຕົກຢູ່ບໍ່ໄດ້. ອັນນີ້ໄດ໋ ເຮັດກິນກໍບໍ່ໄດ້. ເຮັດກິນກໍບໍ່ໄດ້. ແມ່ນ. ສະແດງວ່າຖ້າໃຫ້ຝົນຕົກເຊົາພຸ້ນແຫຼະເນາະ. ແມ່ນ. ຈັ່ງເຮັດໄດ້ນະ. ຢູ່ໃສ? ອໍ ໂຫ ໂຕນີ້ໃຫ້ປຶ້ງໆ ຄັກເລີຍພີ່ນ້ອງ. ນີ້ ນີ້ ນີ້ເນາະ ຄວາມໝາຍຄືເຮົາຕ້ອງໄດ້ຕາບເອົາ. ອັນນີ້ເກັບເອົາສັງກະສີຢູ່ບ່ອນນັ້ນບ່ອນນີ້ມາໃສ່ບໍ່ນີ້? ແມ່ນ. ບໍ່ມີເງິນຊື້ເນາະ. ແພງບໍ່ສັງກະສີແຜ່ນໜຶ່ງ? ແຜ່ນເທົ່າໃດດຽວນີ້? 50. ແຜ່ນ 50 ພັນກີບ. ໂອ້ ຫຼືປະມານແຜ່ນໜຶ່ງ 80 ບາດ ພີ່ນ້ອງ ປະມານນີ້. ອັນນີ້ຄືຫ້ອງຄົວຂອງນ້ອງເພິ່ນເນາະ ຫ້ອງຄົວ. ຖືວ່າ ປິ່ນໜ້າອອກມາພີ້ນະ. ຖືວ່າຍາມຝົນນີ້ແມ່ນປຽກໝົດເລີຍເນາະ. ແມ່ນ. ນີ້ໄດ້ຂະໜາບເອົາ ພີ່ນ້ອງເນາະ ນີ້. ອັນນີ້ລຸ້ນນີ້ບໍ່ໄດ້ມຸງ ແລ້ວກໍມັນບໍ່ໄດ້ເປັນແຜ່ນລະ ມັນບໍ່ໄດ້ເປັນຮ່ອງເລີຍເດ້. ນີ້ ທ່ານຜູ້ຊົມແນມເຫັນເນາະ ມັນຈະເຫັນເປັນປ່ອງ ເປັນປ່ອງ ເປັນປ່ອງ. ສັງກະສີນີ້ເອົາມາຈາກໃສ ສັງກະສີນີ້? ບໍ່ຮູ້ເອົາມາ ບໍ່ຮູ້ທີ່ມາ ຫຼືຊິແມ່ນຂໍນຳເຂົາ ຫຼືວ່າຊື້ນຳເຂົາ ປະມານນີ້ເນາະ. ແບບສັງກະສີທີ່ເຂົາເຈົ້າມ້າງເຮືອນເກົ່າແລ້ວນີ້ ແລ້ວກໍ ແລ້ວມັນ ເຂົາເຈົ້າເອົາມາມຸງ ເຂົາເຈົ້າ ແລ້ວກໍມຸງເຮັດຫ້ອງຄົວ ເຮືອນຄົວເນາະ. ໄປ ມາເບິ່ງເຮືອນໃຫຍ່ເພິ່ນ ເຮືອນໃຫຍ່ເພິ່ນຊິຢູ່ທາງໃນ. ນີ້ ອັນນີ້ເຮືອນໃຫຍ່ພີ່ນ້ອງເນາະ. ອັນນີ້ໃຜນອນນີ້? ແນະນຳໃກ້ໆກ່ອນ. ແມ່ນແຫຼະ ເອື້ອຍ ຫຼານ ແລ້ວກໍນ້ອງສອງຄົນ. ອັນນີ້ໃດ໋? ແມ່ນ. ບ່ອນນີ້ຈະແມ່ນເອື້ອຍ ແລ້ວກໍຫຼານ ເອື້ອຍ ແລ້ວກໍລູກເພິ່ນນະເນາະ. ແມ່ນ. ແລ້ວກໍນ້ອງອີກສອງຄົນ. ແມ່ນ. ນອນຢູ່ນີ້ລວມເປັນສີ່ຄົນເນາະ ຢູ່ນີ້ເນາະ. ນີ້ພີ່ນ້ອງ ຂ້າງນີ້ຈະແມ່ນເປັນເອື້ອຍເນາະ ເປັນເອື້ອຍເພິ່ນ ກໍຈະນອນນີ້. ພໍ່ແມ່ນອນໃສ? ພໍ່ແມ່ນອນຫ້ອງ. ເອົາ ບໍ່ເຂົ້າກໍໄດ້ ບໍ່ເຂົ້າເດ້. ຫ້ອງເພິ່ນເນາະ. ຫ້ອງນີ້ພໍ່ແມ່ນອນເນາະ. ແມ່ນ. ອັນນີ້ແມ່ນບ່ອນເຄື່ອງນຸ່ງຂອງຖື. ແມ່ນ. ຂອງໄທເຈົ້າກໍໄວ້ນີ້ບໍ່? ນ້ອງກັບຂ້ອຍ. ຂອງນ້ອງກັບເຈົ້າ. ໂອ້ ບໍ່ມີຕູ້ບໍ່ມີຫຍັງເນາະ ໄວ້ນີ້ເລີຍ. ແມ່ນ. ຕູ້ກໍບໍ່ມີ ຫຍັງກໍບໍ່ມີ ພີ່ນ້ອງ ກໍຊິໄວ້ນີ້ເນາະ. ອັນນີ້ບ່ອນຄັນໆນີ້ເດ້? ໂຕນີ້ ນ້ອງອີກຜູ້ໜຶ່ງບໍ່? ບ່ອນຜູ້ເພິ່ນຖືທຳນະເນາະ. ແມ່ນ. ສາເຫດທີ່ຖືທຳກໍຍ້ອນເພິ່ນບໍ່ສະບາຍ. ເຈັບໄຂ້ໄດ້ປ່ວຍຕະຫຼອດ. ແມ່ນ. ກໍເລີຍວ່າ ໄປສ່ຽງໄປໝໍເບິ່ງລະໃຫ້ນ້ອງນີ້ຖືທຳ. ແມ່ນ. ຫຼັງຈາກຖືທຳນີ້ແຫຼະ ນ້ອງເພິ່ນກະໄຄແມ່ນບໍ່? ແມ່ນ. ຢູ່ດີມີແຮງ. ແລ້ວອ້າຍຖາມໜ້ອຍໜຶ່ງ ບັດແລ້ວຄືຈັ່ງຢູ່ເຮືອນນ້ອງນີ້ເນາະ ນີ້ນັບຖືຜີ ແລ້ວເອົາທຳຂຶ້ນມາຢູ່ເທິງເຮືອນນີ້ບໍ່ຜິດບໍ່? ມີແຕ່ເຮົາຈ້ຳບອກເພິ່ນເນາະ. ແມ່ນ. ຄືຊິແມ່ນພໍ່ເນາະເປັນຜູ້ເຮັດເນາະ. ແມ່ນ. ແຕ່ກ່ອນຄືຊິບໍ່ຍອມຮັບເລີຍເນາະ ຍ້ອນວ່າລູກດີລູກເຊົາແລ້ວແມ່ນຍອມຮັບບາດນີ້ແມ່ນບໍ່? ກໍຊິປະມານນັ້ນນະພີ່ນ້ອງເອີຍ. ສ່ວນຫຼາຍຜີນີ້ກັບທຳນີ້ຈະຢູ່ນຳກັນບໍ່ໄດ້ ແຕ່ວ່າຖ້າວ່າເຮົາຜູ້ເປັນພໍ່ເປັນແມ່ຍອມຮັບໄດ້ແລ້ວກໍ ເຊີນ ຫຼືວ່າຂອບຈ້ຳຜີເພິ່ນ ແລ້ວກໍສາມາດຂຶ້ນມາຢູ່ໄດ້ເນາະ. ແມ່ນ ແຕ່ວ່າຕ້ອງເຮັດຫ້ອງເຮັດຫໍໃຫ້ເພິ່ນຕ່າງຫາກ ຍໍເພິ່ນໄວ້ທີ່ສູງເນາະ. ແມ່ນ. ເອົ້າ ບັດນີ້ຍ່າງມາອີກ ຍ່າງມາ. ບັດນີ້ນາງເອກເຮົານອນໃສ? ບັດນີ້ນາງເອກເຮົານອນນີ້. ນີ້ເລີຍແມ່ນບໍ່? ແມ່ນ. ນ້ອງນອນ ຜູ້ໜຶ່ງນອນນີ້. ແມ່ນ. ນ້ອງຍາມນອນນີ້. ແມ່ນ. ອັນນີ້ນ້ອງຍູ້ ອັນນີ້ນ້ອງຫຍັງ? ເພັດ. ນ້ອງເພັດ. ນີ້ພີ່ນ້ອງນອນລຽນກັນຢູ່ເດ້ເນາະ. ຖືວ່າທາງເທິງນັ້ນກໍເປັນບ່ອນໄວ້ເຄື່ອງໄວ້ຫຍັງຕ່າງໆ. ນີ້ທາງດ້ານເທິງນີ້ເປັນກະຊາມ ເປັນຫຍັງ ຜ້າຫົ່ມ ເປັນເສື້ອ ເປັນຫຍັງນີ້ເນາະ. ເບິ່ງເອົາ ເວລາມີແຂກມີຄົນມາ ເພິ່ນກໍຈະເອົາລົງມາຮັບແຂກຮັບຄົນ. ແຕ່ວ່າຕົວຈິງທີ່ນ້ອງນຸ່ງນອນກໍຊິປະມານນີ້ພີ່ນ້ອງ. ນອນ ນ້ອງສາວເພິ່ນເປັນສາວແລ້ວ ແຕ່ວ່າບໍ່ມີຫ້ອງເປັນຂອງຕົວເອງເນາະ. ແມ່ນ. ຍັງບໍ່ມີຫ້ອງ ຍັງ ເພາະວ່າຢູ່ເຮືອນໃຫຍ່ ເຮືອນລວມພໍ່ແມ່ຕົວນີ້ເນາະ. ແມ່ນ. ອັນນັ້ນຄືເອົາສະໂນເໜັບໄວ້ຕົວນັ້ນທາງເທິງ ມັນເປັນອີ່ຫຍັງ? ມັນຮົ່ວ. ມັນຮົ່ວ. ອັນນີ້ແມ່ນສັງກະສີລົງມາໂຕ່ງນ້ຳບໍ່ນີ້? ແມ່ນ. ແຕ່ວ່າມັນໂຕ່ງບໍ່ໄດ້ ນີ້ ມັນບໍ່ຢູ່. ສັງກະສີໂຕ່ງນ້ຳ. ເອົາ ເວລາຝົນຕົກເດ? ມັນບໍ່ໄດ້ ໂຕ່ງກໍມັນບໍ່ໄດ້. ໂຕ່ງມັນກໍບໍ່ໄດ້. ຄັນເວລາຝົນຕົກແລ້ວມັນຮົ່ວເລີຍ. ແມ່ນ. ມັນຮົ່ວລົງປຽກໝົດເລີຍແຖວນີ້ເນາະ. ປຽກໝົດເລີຍ. ບ່ອນນອນນ້ອງເດຊະ? ປຽກ. ເອົາ ເຈົ້າເລົ່າເບິ່ງປະສົບການ ເວລາຝົນຕົກຫຍັງມາ ຍ່າງມາພີ້ ໃກ້ໆ. ເວລາຝົນຕົກເປັນຈັ່ງໃດ? ນັ່ງລົງກ່ອນກໍໄດ້ ນັ່ງລົງ. ຕະໝອບຕະຄາລະ. ເວລາຝົນຕົກນີ້ນ້ອງ ແລ້ວເຈົ້າໄປລີ້ຢູ່ໃສ ຄັນຝົນຕົກ? ນັ່ງແຖວນີ້ແຫຼະ. ນັ່ງເອົາ. ແມ່ນ. ສະແດງວ່າມັນປຽກໝົດບໍ່? ແມ່ນ. ໃນເຮືອນນີ້ເນາະ. ໂອ້ ພີ່ນ້ອງ ຄັນຝົນຕົກນີ້ມັນປຽກໝົດ. ເວລາຝົນຕົກມາຫຍັງມາກໍຖືວ່າປຽກສະໝົດ ນ້ອງເພິ່ນເວົ້າເນາະ. ແລ້ວກໍຕ້ອງໄດ້ນັ່ງຢູ່ ບໍ່ຢູ່ບໍ່ນອນກໍປຽກບໍ່? ປຽກ. ແຖວນີ້ແຮງກະເຕັກ. ແຖວໃດ? ແຖວບ່ອນນອນເອື້ອຍ. ໂອ້ ມັນຊອດເນາະ ຄັນຊິວ່າແລ້ວເນາະ. ແມ່ນ. ບ່ອນນອນມັນຊອດ. ຫ້ອງພໍ່ຫ້ອງແມ່ເດ້ຊັ້ນນະ? ກໍທຳມະດາ. ທຳມະດາ. ສັງກະສີນີ້ ສັງກະສີມຸງແຕ່ດົນແລ້ວບໍ່? ຈັກປີແລ້ວມຸງສັງກະສີນີ້? ປະມານ 10 ປາຍປີ. 10 ປາຍກວ່າປີແລ້ວ. ຊາຍເບິ່ງນີ້ ມັນເປັນໂຕທົນໄດ໋ນີ້ ລຸ້ນໜາໄດ໋ນີ້ນະ ລຸ້ນໜາເລີຍລະນີ້. ແຕ່ວ່າກໍຍັງຮົ່ວຢູ່ເນາະ. ແມ່ນ ເພາະວ່າມັນດົນເດ້ ດົນເນາະ 10 ປາຍກວ່າປີເນາະ. ຕອນເຮົາຍັງນ້ອຍ. ແຕ່ເຈົ້າຍັງນ້ອຍເລີຍແມ່ນບໍ່? ແມ່ນ. ໂອ້ ໄດ້ເຮືອນຫຼັງນີ້ແຕ່ຍັງນ້ອຍໆເນາະ. ໂອ້ ສະແດງວ່າພໍ່ແມ່ສູ້ຊົນຕະຫຼອດເລີຍ. ກ່ອນຊິມີເຮືອນຫຼັງນີ້ນີ້ ເຈົ້າເຄີຍຢູ່ເຮືອນຫຼັງເກົ່າບໍ່? ເຄີຍເນາະ. ໂອ້ ເຮືອນຫຼັງໃດ? ຫຼັງນ້ອຍໆນັ້ນເດ. ໂອ້ ຫຼັງນ້ອຍນັ້ນ. ໂອ້ ແຕ່ກ່ອນຢູ່ພຸ້ນ. ແລ້ວກໍຖືກຍ້າຍມາຢູ່ພີ້. ຫຼັງຈາກພໍ່ແມ່ເນາະ ສູ້ຊົນໄດ້ເຮືອນໄມ້ ມີຝາຄືຈັ່ງຊີ້ແຫຼະ ມາຢູ່ພີ້ເນາະ. ເຮືອນນີ້ຂະໜາດບໍ່ໃຫຍ່ບໍ່ກວ້າງພີ່ນ້ອງເນາະ ໜ້າຈະປະມານ ໜຶ່ງ ສອງ ສາມ ສີ່ ຫ້າ 5 ແມັດເນາະ. ເຮືອນນີ້ 5 ແມັດຄູນ ໜ້າຈະປະມານ ໜຶ່ງ ສອງ ສາມ ສີ່ ຫ້າ ຫົກ ປະມານ 5 ຄູນ 7 ປະມານນີ້ ເຮືອນຫຼັງນີ້ 5 ຄູນ 7 ແຕ່ວ່າຢູ່ກັນຫຼາຍຄົນ ທັງໝົດນີ້ແມ່ນ ເກົ້າຄົນ. ເກົ້າຄົນເນາະ ລວມທັງຫຼານນຳບໍ່? ແມ່ນ. ລວມທັງຫຼານແມ່ນເກົ້າຊີວິດພີ່ນ້ອງເນາະ ທີ່ຢູ່ນຳກັນໃນເຮືອນຫຼັງນີ້. ເຂົ້າແມ່ນກຸ້ມຢູ່ 2 ອາທິດຕໍ່ກະສອບເນາະ ຕໍ່ກະສອບໜຶ່ງ ກໍຕ້ອງໄດ້ຊື້ເຂົ້າໃໝ່ອີກ. ເພິ່ນອາໄສປູກມັນເນາະ ເຮັດໄຮ່ກໍບໍ່ກຸ້ມກິນ ສາມສີ່ຜືນກໍບໍ່ກຸ້ມກິນເນາະ. ມັນຕ້ອງໄດ້ເຮັດມັນໄປນຳ ແລ້ວກໍອາໄສຂາຍມັນນັ້ນໄປຊື້ເຂົ້າ ແມ່ນບໍ່? ອັນນີ້ຄືຊີວິດຈິງຍິ່ງກວ່າລະຄອນພີ່ນ້ອງເນາະ. ອັນນີ້ກໍເປັນສາວບ້ານປ່າຄົນໜຶ່ງ ທີ່ປະຕຸກໄປຖ່າຍ ກໍຄືສາວບ້ານປ່າຫຼາຍໆຄົນຜ່ານມາເນາະ ຄືຈັ່ງນ້ອງແກ້ວຕາ ກໍຄ້າຍໆກັນເນາະ. ນັ້ນແຫຼະ ເຄື່ອງຕອນອ້າຍໄປຖ່າຍນິມິດ ລາວບໍ່ມີຕູ້ເຄື່ອງ ກໍນັ້ນແຫຼະ ຊິແບບນັ້ນເລີຍ. ເຄື່ອງນຸ່ງກໍຈະພາດໄປຈັ່ງຊັ້ນແຫຼະ. ບັດນີ້ຕົວເອງກຳລັງເປັນສາວເນາະ ກຳລັງຂຶ້ນສາວ ແຕ່ວ່າບໍ່ມີຫ້ອງ ບໍ່ມີບ່ອນນອນ ບໍ່ມີຫຍັງຕ່າງໆ ແລ້ວມັນກໍຍາກ. ແຕ່ອັນນີ້ກໍຕູ້ກໍມີຢູ່ ແຕ່ວ່າໃສ່ເຄື່ອງຫຼາຍເນາະ. ເປັນ ເຂົາຊິວ່າເປັນໝອນ ເປັນເສື່ອ ເປັນຫຍັງຕ່າງໆ ເວລາແຕ່ງງານກິນດອງແມ່ນຫຍັງຕ່າງໆ ເຂົາເຈົ້າກໍຈະມາຊ່ວຍແມ່ນບໍ່? ແມ່ນ. ໃນໃຈນ້ອງ ຢາກຖາມອີກໜ້ອຍໜຶ່ງເນາະ ເລື່ອງສັງກະສີເລື່ອງຫຍັງເຮົາຖາມໄປລະ ແຕ່ກໍມີຜູ້ໃຫຍ່ໃຈບຸນນັ້ນແຫຼະ ນັ້ນກໍຄືອ້າຍພີ່ເພິ່ນຜູ້ເກົ່າຜູ້ເດີມນັ້ນແຫຼະເນາະ ເພິ່ນກະໃຫ້ມາ ອ້າຍນີ້ມາຖາມເນາະ ເພິ່ນກໍລໍຖ້າເງິນເດືອນມັນຍັງອອກນັ້ນແຫຼະ ແຕ່ເພິ່ນໃຫ້ມາຖາມວ່າ ສັງກະສີນີ້ນະ ມັນຕົກຢູ່ຈັກແຜ່ນ ຍາວນີ້ຈັກແມັດເນາະ ສັງກະສີຍາວຈັກແມັດເນາະ ແລະມັນຕົກຈັກແຜ່ນ ເພາະວ່າແຕ່ກ່ອນນີ້ ສັງກະສີເຈົ້ານີ້ມັນຊົ່ວດຽວເລີຍບໍ່ ຫຼືວ່າສອງຊົ່ວນີ້ ມຸງນີ້? ສອງຊົ່ວ ສອງຊົ່ວເນາະ ກໍຄືສອງແຜ່ນພີ່ນ້ອງເນາະ ມັນຈະມຸງເປັນສອງເທື່ອ ອັນນີ້ແຜ່ນໜຶ່ງ ແລ້ວຕໍ່ເຂົ້າມາອີກແຜ່ນໜຶ່ງເນາະ ທັງໝົດນີ້ແມ່ນ 35 ແຜ່ນບໍ່ເຈົ້າວ່າ? ບໍ່ ຫຶ? ແບບພໍໄລ່ແຕ່ໂຕຫົວນີ້. ໂອ້ ທາງນັ້ນບໍ່ໄດ້. ຄວາມໝາຍກໍຄື ພໍ່ຈະປ່ຽນຖ່າຍອອກກັບໂຕມັນຮົ່ວ ແລະໂຕມັນບໍ່ຮົ່ວນີ້ຈົ່ງໄວ້ຄືເກົ່າ ບໍ່ໄດ້ຮື້ຫຼັງຄາເນາະ. ໂອ້ ປະມານນີ້ພີ່ນ້ອງ ແຕ່ຖ້າໝົດນີ້ນີ້ຫຼາຍເຕີບເນາະ. ໄດ້ປະມານ 50 ປະມານ 50 ແຜ່ນ. ໂອ້ ມີແຕ່ມາມື້ແລງຖາມພໍ່ເດີ ທັງໝົດເລີຍ. ຖ້າສົມມຸດວ່າເພິ່ນຢາກ ຖ້າສົມມຸດວ່າ ອັນນີ້ອ້າຍຊິກັບໄປຖາມມັນອີກ ຖ້າສົມມຸດວ່າປ່ຽນແຕ່ແຜ່ນຮົ່ວ ຊິຕົກຢູ່ 35 ແຜ່ນເນາະ ແຕ່ຖ້າສົມມຸດວ່າປ່ຽນໝົດເລີຍ ລະໃຫ້ຖາມພໍ່ວ່າມັນຕົກຈັກແຜ່ນ ຍາວຈັກແມັດ ຄວາມຍາວຂອງສັງກະສີນະເນາະ. ມີແຕ່ໃຫ້ນ້ອງຖາມປຸບ ແລ້ວກະບອກອ້າຍ ແຊັດບອກອ້າຍວ່າ ເອີ ສັງກະສີນີ້ ຄັນປ່ຽນໝົດເລີຍນີ້ 50 ແຜ່ນບໍ ຄືເຈົ້າເວົ້າເນາະ ລະອ້າຍຈຶ່ງໄປຄຳນວນ ແລ້ວຈຶ່ງໄປບອກລາວວ່າ ເອີ ທັງໝົດນີ້ 50 ແຜ່ນ ມັນຕົກເປັນເງິນເທົ່ານີ້ເນາະ. ແລ້ວກະປູ ກະປູນີ້ຈັກໂລ ກໍຕ້ອງຖາມພ້ອມເດ້ ຕະປູອັນນັ້ນນະ. ແລ້ວກໍຕ້ອງຖາມອີກວ່າລາວນີ້ ລະວານຫາຄົນມາຊ່ວຍບໍ່ ຫຼືວ່າຕ້ອງໄດ້ຈ້າງຄົນມາຊ່ວຍເນາະ. ແລ້ວກໍປະມານຈ້າງຄົນມາຊ່ວຍນີ້ເທົ່າໃດ ຕົວຢ່າງວ່າຫັ້ນນະ. ແລະອາດຊິຖາມເພິ່ນ ຄັນສົມມຸດວ່າ ອັນນີ້ໃຫ້ຖາມຄ່າວໆ ແຕ່ຖ້າສົມມຸດວ່າເຮົາ ຄວາມໝາຍກໍຄືເພິ່ນບໍ່ມີກຳລັງໃນການຈ້າງຄົນແມ່ນຫຍັງຕ່າງໆ ເພິ່ນຊ່ວຍແຕ່ສັງກະສີ ເຮົາກະໂອເຄແລ້ວເນາະ ແມ່ນບໍ່? ໂອເຄແລ້ວເນາະ ເຮົາກະໃຫ້ ຖ້າເຮົານີ້ແຫຼະເຮັດເອງເນາະ. ຖ້າສົມມຸດອ້າຍເນາະເປັນຜູ້ເອົາມາ ອ້າຍກໍໃສ່ຫຼັງລົດກະບະອ້າຍມາ ແລ້ວກະຈອດໄວ້ຟາກເຊນັ້ນ ແລ້ວເຮົາກະຂ້າມໄປເອົາເນາະ ມັດໆໆ ແລ້ວກະແບກຂ້າມເຊມາເລີຍ ແມ່ນບໍ່? ບໍ່ກໍໃສ່ລົດຈັກເນາະ ເອົາລົດອ້າຍໄຕ່ມາ ອ້າຍບໍ່ກ້າໄຕ່ເດ້ ອ້າຍຢ້ານ ບໍ່ເຄີຍໄຕ່ຈັກເທື່ອ ຂົວແກ່ງອາລ່ອງ. ແຕ່ເຂົາໄຕ່ບໍ່? ໄຕ່ ໄຕ່ເນາະ. ໂອ້ ອ້າຍນີ້ຢ້ານ ອ້າຍບໍ່ກ້າ ອ້າຍເອົາລົດໄຖໄປເອົາ ບໍ່ກໍເອົາລົດໄຖ ມີລົດໄຖພີ່ນ້ອງກໍໃຫ້ເຂົາຂ້າມໄປເອົາໃຫ້ ໄດ້ຢູ່ແລ້ວຫວາ? ໄດ້. ເອີ ແຕ່ວ່າອັນນີ້ເຮົາຖາມຄ່າວໆ ແຕ່ໜ້າຈະປະມານເດືອນ 3 ເນາະ ເດືອນ 3 ເດືອນ 3 ໜ້າຈະປະມານ ບໍ່ທ້າຍເດືອນກໍຫົວເດືອນ ແລ້ວແຕ່ເພິ່ນ ເຮົາກໍບໍ່ຮູ້. ອັນນີ້ເພິ່ນໃຫ້ມາຖາມກ່ອນເນາະ ຄ່ອຍເຮັດຄ່ອຍຫາໄປ. ອັນນີ້ແຫຼະເນາະ ຄວາມດີຂອງນ້ອງນະ ເພາະວ່າມັນບໍ່ມີໃຜໃດຊິມາຊ່ວຍເຮົາງ່າຍໆ. ເອີ ແລ້ວຊິຢາກມາເຮືອນເຮົາຮົ່ວເຮົາຫຍັງແລ້ວ ໝູ່ຢາກເອົາສັງກະສີມາຊ່ວຍນີ້ ໂອ້ຍ ຫາຍາກແຫຼະນ້ອງເອີຍ. ແມ່ນຢູ່ ເຮົາເຫັນຄົນອື່ນເນາະ ເຫັນຄົນອື່ນນີ້ໄດ້ດີໂຊກດີ ແຕ່ວ່າມັນບໍ່ໂຊກດີສະເໝີໄປເນາະ. ບາງຄົນກໍໄປຖ່າຍຕະຫຼອດ ກໍບໍ່ໄດ້ຫຍັງເລີຍກໍມີເນາະ. ບາງຄົນນີ້ໄປຖ່າຍນຳເທື່ອ ຄືນ້ອງນີ້ເພິ່ນພັດຊ່ວຍເຂົ້າມານັ້ນນີ້ເນາະ. ແຕ່ການທີ່ວ່າຊ່ວຍນີ້ກໍບໍ່ແມ່ນວ່າເຮົາຊິໄດ້ຕະຫຼອດເນາະ. ໃຫ້ຄິດຊະວ່າ ເອີ ອ້າຍມາຖ່າຍນີ້ກໍບາງທີກໍໄດ້ ບາງທີກໍບໍ່ໄດ້ ແຕ່ເຮົາກໍຕ້ອງທຳໃຈ ເພາະວ່າແຕ່ກ່ອນຜ່ານມາກໍບໍ່ມີໃຜມາຖ່າຍ ເຮົາກໍບໍ່ເຄີຍໄດ້ຫຍັງເນາະ. ເອີ ແຕ່ອັນນີ້ກໍແລ້ວແຕ່ຄວາມດີຂອງນ້ອງ ນ້ອງເປັນຜູ້ ເຂົາເຈົ້າລະກໍເປັນຜູ້ສະແດງອອກເນາະ. ອ້າຍບອກໃຫ້ໜຶ້ງເຂົ້າເປົ່າໄຟຢູ່ກິນ ເຮັດຕາມເຈົ້າ ຕາມເຈົ້າເລີຍເນາະ. ເອີ ແລ້ວເຈົ້າກໍຊິໄດ້ດີເອງເນາະ ໄດ້ດີຕໍ່ໆໄປ. ອັນນີ້ກໍຄືນ້ອງເພິ່ນມາລົມກັບນ້ອງເພິ່ນ ແຕ່ວ່າພໍ່ບໍ່ຢູ່ເຮືອນ. ບໍ່ແມ່ນນ້ອງເຈົ້າ ບໍ່ແມ່ນຫຼານເຈົ້າພຸ້ນ ເຂົາເຈົ້າມາແຕ່ຕັກນ້ຳ. ເອີ ອັນນີ້ເປັນຫ່ວງຫຼານ ອັນນີ້ເນາະ ເຂົ້າໃຈວ່າເປັນຫ່ວງຫຼານ. ແພງບໍ່? ແພງຫຼານ ແພງຫຼາຍບໍ່? ເປັນຫ່ວງແລ້ວເນາະ. ບັດນີ້ແຜນນ້ອງນີ້ ຄືສົມມຸດຕໍ່ໄປນີ້ ອະນາຄົດເບື້ອງໜ້ານີ້ ແລ້ວວຽກແລ້ວງານຫຍັງຕ່າງໆນະ ຄິດຢູ່ບໍ່ ຢາກໄປທຳງານຫາເງິນ ຢາກໄປອີ່ຫຍັງ? ຄິດເນາະ. ໂອ້ ຄິດແລ້ວນີ້ ພໍ່ແມ່ໃຫ້ໄປບໍ່? ໃຫ້ໄປ ໃຫ້ໄປ. ຖ້າໄປທຳງານຢູ່ໄທເດ້ ເພິ່ນໃຫ້ໄປບໍ່? ບໍ່ຮູ້ເນາະ ຍັງບໍ່ທັນໄດ້ຖາມແມ່ນບໍ່? ຍັງບໍ່ທັນໄດ້ຖາມ ບໍ່ທັນໄດ້ອັນນັ້ນເນາະ. ກໍຄືວ່າຫັ້ນແຫຼະ ເພາະວ່າໄທກັບລາວກໍມັນ ມັນກໍບ້ານພີ່ເມືອງນ້ອງ ບ້ານອ້າຍເມືອງນ້ອງ ແຕ່ວ່າຢູ່ໃນຊົນນະບົດເຮົານີ້ ຜູ້ພໍ່ແມ່ນີ້ ຄັນວ່າຕ່າງປະເທດນີ້ ໜຶ່ງນີ້ ສິ່ງທີ່ເພິ່ນຢ້ານນີ້ ຄັນໄປແບບບໍ່ມີໝູ່ບໍ່ມີຄູ່ນີ້ ຢ້ານໜຶ່ງນີ້ ຢ້ານເຂົາເອົາໄປຂາຍ. ແມ່ນ. ສອງ ຢ້ານເຂົາເອົາໄປຂ້າ. ແມ່ນ. ຫຼາຍແນວເນາະ. ຫຼາຍອັນຫຼາຍແນວພີ່ນ້ອງເອີຍ ກໍບໍ່ຕິດອກ ເພາະວ່າບໍ່ເຄີຍອອກຈາກບ້ານ. ແມ່ນ. ບໍ່ເຄີຍໄປບໍ່ເຄີຍມາ ເພິ່ນກໍເປັນຫ່ວງລູກເຕົ້າເນາະ ຈະໄດ້ເປັນຫຍັງມາຍາກ ແມ່ນບໍ່? ແມ່ນ. ຄັນໄປໃນລາວໄຄແນ່ເນາະ. ແຕ່ຖ້າໄປໄທນີ້ຕ້ອງໄດ້ໄປຕໍ່ບັດເນາະ. ບາດນີ້ນ້ອງເຂົາບໍ່ເຄີຍໄປບໍ່ເຄີຍມາ ບໍ່ຮູ້ຕໍ່ບັດ ບໍ່ຮູ້ຫຍັງຕ່າງໆ ຈັ່ງໃດເຂົາບອກ ໄປເຊັນຊ່ອງນັ້ນຊ່ອງນີ້ ບໍ່ຮູ້ແມ່ນບໍ່? ຮູ້ບໍ່? ບໍ່ຮູ້ເລີຍເນາະ. ນີ້ແຫຼະພີ່ນ້ອງ ມື້ໜ້າເດີ ອ້າຍຊິບອກ ເວລາອ້າຍເວົ້ານຳ ຫຼືວ່າອັນນີ້ ໃຫ້ໃຊ້ຄຳວ່າໂດຍ ໂດຍ ໂດຍ ມັນຊິມ່ວນ ພາສາລາວເຮົາໂດຍ ຄັນພາສາໄທເຂົາເອີ້ນວ່າຄ່ະ ຄ່ະ ອີ່ຫຍັງປະມານນີ້ ຈ້າ ຄ່ະ ແບບນີ້ນະ. ແຕ່ຖ້າພາສາລາວເຮົາລະແມ່ນໂດຍ ຄັນໂດຍນີ້ຖືວ່າມ່ວນສຸດ ແຕ່ຖ້າເປັນພາສາໄທເຈົ້າໂດຍແປວ່າເຂົ້າໂລດເດ້ ແມ່ນບໍ່? ແມ່ນບໍ່? ແມ່ນ. ໂດຍ ໂດຍລະເຂົ້າແລ້ວນະເນາະ. ຄັນໂດຍໃນພາສາລາວກໍຄືໂດຍແປວ່າ ຂາ ຂາ ແປວ່າເປັນຄຳທີ່ວ່າສຸພາບເນາະ ສຸພາບສຸດເນາະ. ນີ້ລະພີ່ນ້ອງ ສາວບ້ານປ່າຢູ່ບ້ານເນາະ ກໍຖືວ່າເອົາຫຼານອາຊີບຂອງນ້ອງເພິ່ນເນາະ ຢູ່ບ້ານຢູ່ເຮືອນ ຢູ່ເຮືອນຢູ່ຍາວ. ດີໃຈຢູ່ບໍ່ ທີ່ມີຄົນມາຖາມຊ່ວຍສັງກະຊອກສັງກະສີນີ້? ດີໃຈ. ດີໃຈເນາະ. ເພິ່ນເປັນຄົນຈັ່ງໃດ? ເພິ່ນເປັນຄົນຈັ່ງໃດ? ຄົນໃຈດີ. ເອົາ ເວົ້າດັງໆ. ລາວເປັນຄົນໃຈດີ. ເປັນຄົນໃຈດີ. ເປັນຄົນຈັ່ງໃດອີກ? ໄດ້ລົມນຳແລ້ວເປັນຈັ່ງໃດ? ແບບລົມແລ້ວຖືວ່າມ່ວນ. ມ່ວນເນາະ. ມີຄວາມສຸກ. ແມ່ນ. ບໍ່ເຫງົາບໍ່? ສ່ວນຫຼາຍເວລາໃດເພິ່ນແຊັດນຳ? ປະມານແບບອາບນ້ຳແລ້ວກິນເຂົ້າແລ້ວເພິ່ນຈັ່ງແຊັດໃຫ້. ໂອ້ ຍາມກາງຄືນ. ສະແດງວ່າກາງເວັນເພິ່ນຄາວຽກ ເພິ່ນເຮັດງານເດ້. ແມ່ນ. ເພິ່ນໄດ້ສົ່ງໃຫ້ເບິ່ງຢູ່ບໍ່ ຮູບແມ່ນຫຍັງຕ່າງໆ? ສົ່ງ. ສົ່ງເນາະ ບ່ອນເພິ່ນເຮັດວຽກນະເນາະ. ເອົາ ນັ້ນແຫຼະ. ເຈົ້າເດສາ ມີຄວາມຮູ້ສຶກແນວໃດຕໍ່ເພິ່ນ? ຮະ ຮູ້ສຶກດີຢູ່ບໍ່? ແມ່ນ. ຢ້ານແຕ່ເພິ່ນລັງກຽດເຮົາເນາະ. ແມ່ນ. ຢ້ານແຕ່ເພິ່ນລັງກຽດຖານະຄອບຄົວເຮົາເນາະ. ແມ່ນ. ຄັນເພິ່ນຮັບໄດ້ເດສະ? ຮັບໄດ້. ຮະ? ດີໃຈ. ດີໃຈເນາະ. ດີໃຈບໍ່ ມີຄົນມາຮັກແພງຈັ່ງຊີ້? ດີໃຈ. ດີໃຈເນາະ. ຕ້ອງໝັ່ນເວົ້າໄດ໋ ໝັ່ນເວົ້າ ກ້າເວົ້າ ກ້າສະແດງອອກໄດ໋ ຢ່າຂີ້ອາຍ ຢ່າຂີ້ເຂີນໄດ໋. ລາວເວົ້າ ລາວບອກຕະຫຼອດວ່າຢ່າເຂີນ ລາວເວົ້າ ວ່າ ເຈົ້າເຂີນເນາະ. ເວລາເຈົ້າລົມນີ້ຈະເຮັດແນວໃດ? ປິ່ນກ້ອງໄປທາງໃດ? ເບິ່ງຢູ່ບໍ່ກ້ອງນະ? ຢ້ານວ່າປິ່ນໄປໃຈແຈຝາພຸ້ນລະເວົ້າຢູ່ໃນນີ້. ເວລາຈະເຫັນໜ້າເຈົ້າໄດ໋ ບໍ່ໄດ້ເຫັນອັນນັ້ນໄດ໋ເນາະ. ແລ້ວເຈົ້າໄປລົມໂທລະສັບ ລົມຢູ່ໃສ? ລົມຢູ່ເທິງນີ້ເລີຍ? ບ່ອນນັ້ນ ບ່ອນສັນຍານ ຢູ່ເທິງພຸ້ນ. ໂອ້ ຂຶ້ນໄປນັ່ງລົມຢູ່ພຸ້ນແຫຼະເນາະ. ພຸ້ນບ່ອນກອງພຸ້ນແຫຼະເນາະ ບ່ອນປະເນາະປະຫາດພຸ້ນແຫຼະເນາະ. ໂອ້ ພີ່ນ້ອງ ຢູ່ເທິງພຸ້ນໃດ໋ ບ່ອນມີສັນຍານ. ຢູ່ແຖວນີ້ລະບໍ່ຄ່ອຍມີເນາະ ສັນຍານບໍ່ແຮງ. ແມ່ນ. ພໍ່ແມ່ກໍໄດ້ຍິນນຳແຫຼະເນາະ. ເພິ່ນບໍ່ໄດ້ຖາມບໍ່ວ່າແມ່ນຜູ້ໃດ? ບໍ່ຖາມ. ຖາມ ເຈົ້າວ່າແນວໃດ? ຮະ? ຜູ້ບ່າວ. ຜູ້ບ່າວ ຜູ້ບ່າວຄົນໄທຊີ້ເນາະ. ໂດຍ ຊີ້ແຫຼະ. ໂດຍ. ລືມອີກແລ້ວ. ລືມ. ບໍ່ເປັນຫຍັງພີ່ນ້ອງເນາະ. ແລ້ວເພິ່ນຫ້າມບໍ່? ເພິ່ນຫ້າມບໍ່ໃຫ້ລົມບໍ່? ບໍ່ໄດ້ຫ້າມເນາະ. ຄົນດີເນາະ ອ້າຍກໍຢາກໃຫ້ເຈີຄົນດີເນາະ ຄົນຈິງໃຈ ຢາກໃຫ້ເຈີຄົນຈິງໃຈເນາະ. ບໍ່ວ່າຄົນລາວ ບໍ່ວ່າຄົນໄທດອກເນາະ ບໍ່ວ່າລາວ ບໍ່ວ່າໄທ ບໍ່ວ່າໃຜກໍຕາມ ຄັນຢູ່ບົນພື້ນຖານໂຄງຮ່າງທີ່ວ່າມີຄວາມຈິງໃຈຕໍ່ກັນ ບໍ່ຕົວະບໍ່ຕົ້ມກັນເນາະ ຮັກແພງແບ່ງປັນກັນ ມີກໍວ່າມີ ບໍ່ມີກໍວ່າບໍ່ມີ ມັນດີທີ່ສຸດ ດີກວ່າເຮົາຊິໄປຕົວະກັນເນາະ. ອັນນີ້ຄືເຫັນຕົວຈິງເດ້ ເຮືອນນ້ອງນຸ່ງກໍຊິປະມານນີ້ເນາະ. ສິ່ງສຳຄັນນະ ສ່ວນຫຼາຍຄົນທີ່ເຂົາເຈົ້າແຊັດມາລົມນຳເຮົາເນາະ ຄືຈັ່ງອ້າຍເພິ່ນນັ້ນ ກໍບໍ່ແມ່ນດອກວ່າເພິ່ນຊິລັງກຽດ ຍ້ອນເພິ່ນຮັບໄດ້ແລ້ວເພິ່ນຈັ່ງແຊັດມາເນາະ. ເພິ່ນຮັກໃນ ໂຕຂອງນ້ອງກໍຄືມັກໃນນີ້ແຫຼະ ຄວາມເປັນນ້ອງເນາະ ຊິທຸກຊິຍາກສ່ຳໃດເພິ່ນກໍຮັບໄດ້ໝົດເນາະ ຂໍຢ່າງດຽວກໍຄືຈິງໃຈສ່ຳນັ້ນເນາະ. ອັນນີ້ເວົ້ານີ້ບໍ່ແມ່ນວ່າອ້າຍຢາກອວຍ ຫຼື ຢາກໃຫ້ນ້ອງໄດ້ ໃຫ້ອ້າຍພີ່ເຂົາສົມຫວັງແມ່ນຫຍັງຕ່າງໆເນາະ ໃຜກໍຕາມ ຄວາມໝາຍນະເນາະ ເຈົ້າຕ້ອງເລືອກ ກໍເລືອກຄົນທີ່ວ່າດີ ຄືອ້າຍວ່ານັ້ນແຫຼະເນາະ. ອັນນີ້ກໍຄືສິ່ງທີ່ບ່າວຕຸກຢາກບອກຢາກສອນ ກໍຄືອ້າຍສອນນ້ອງ ຫຼືວ່າພໍ່ສອນລູກ ເພາະວ່າໄປຖ່າຍຄລິບໃຜກໍອ້າຍກໍຊິສອນແບບຈັ່ງຊີ້ໝົດເນາະ. ບາງຄົນເຂົາເຈົ້າກໍມັກ ບາງຄົນກໍບໍ່ມັກ ບາງຄົນກໍແບບ ຄວາມໝາຍຄືເຂົາບໍ່ເປັນອິດສະຫຼະບໍ ຫຼືວ່າແນວໃດບໍ່ຈັກ. ແຕ່ນ້ອງເດ້ ຂະໜາດອ້າຍສອນຄືຈັ່ງຊີ້ນີ້ເປັນຈັ່ງໃດ? ມັກບໍ່? ບໍ່ກົດດັນຕິ? ຢ້ານວ່າກົດດັນເນາະ. ທຳມະດາແມ່ນບໍ່? ເຮົາແຮ່ງດີໃຈ. ດີໃຈບໍ່? ເພາະວ່າມີຄົນບອກຄົນສອນ ເພາະວ່າເຮົາບໍ່ຮູ້ຫຍັງເດ້. ສ່ວນຫຼາຍນີ້ບໍ່ຮູ້ເນາະ. ແມ່ນ. ມີແຕ່ເຮັດຫຍັງໂດຍພາລະການເລີຍເນາະ. ແມ່ນ. ເຮັດແລ້ວກໍເຮັດໄປ ຜິດກໍບໍ່ຮູ້ ຖືກກໍບໍ່ຮູ້ເນາະ. ເຮັດຜິດຖືກກໍບໍ່ຮູ້ ພໍ່ແມ່ກໍຄືວ່າແຫຼະ ເຂົາກໍມີແຕ່ໄປໄຮ່ໄປສວນເນາະ. ແມ່ນ. ສອນແຕ່ລູກໄປທາງໄຮ່ທາງສວນ ເຮັດໄຮ່ເຮັດສວນແມ່ນບໍ່? ແມ່ນ. ບໍ່ໄດ້ສອນທາງດ້ານມາລະຍາດແມ່ນຫຍັງຕ່າງໆເນາະ. ນັ້ນແຫຼະ ອ້າວ ດີໃຈທີ່ນ້ອງມັກໃນການສິດສອນຂອງອ້າຍເນາະ. ອ້າຍກໍຊິສອນໃຫ້ນ້ອງເປັນຄົນດີ ໃຫ້ມີຄົນຮູ້ຈັກຮັກແພງຂຶ້ນຫຼາຍກວ່າເກົ່າເນາະ. ເອົາ ໂອເຄພີ່ນ້ອງເນາະ ອັນນີ້ກໍເປັນເລື່ອງເລົ່າຂອງນ້ອງໆເນາະ ຂອງນ້ອງຢູ ແລະ ຄອບຄົວທີ່ນຳມາຝາກເນາະ ເປັນບົດຮຽນຊີວິດທີ່ ເຂົາຊິວ່າແລ້ວກໍ ທີ່ໜ້າສົ່ງເສີມເນາະ ເພາະວ່ານ້ອງນີ້ເກີດໃນຄອບຄົວທີ່ວ່າທຸກຍາກເນາະ ແຕ່ກໍເຮືອນຊານກໍມີຢູ່ ແຕ່ວ່າຢູ່ຫຼາຍຄົນ ບ່ອນຢູ່ບ່ອນນອນກໍຄືຈັ່ງເຫັນນັ້ນແຫຼະ ບໍ່ມີຫ້ອງເປັນສ່ວນໂຕ ທັງໆທີ່ນ້ອງເພິ່ນກໍເລີ່ມເປັນສາວເນາະ ຕູ້ໃສ່ເສື້ອຜ້າອີ່ຫຍັງກໍບໍ່ມີ ສັງກະສີກໍຮົ່ວເນາະ ກໍຕ້ອງໄດ້ນອນ ກໍຄັນໃນຍາມນີ້ກໍໂອເຄຢູ່ ຄັນຍາມຝົນລະແມ່ນນອນບໍ່ຫຼັບ ຄັນຝົນຕົກຍາມໃດຕ້ອງໄດ້ລຸກຍໍໆຢູ່ແຫຼະ ກັບຄອບກັບຄົວເພິ່ນເນາະ. ເອົາ ຈັ່ງໃດກໍບ່າວຕຸກເນາະ ກໍບໍ່ມີຫຍັງ ກໍຊິເປັນກຳລັງໃຈໃຫ້ນ້ອງເພິ່ນນີ້ແຫຼະເນາະ ເພື່ອມີຄົນຮັກຄົນແພງແບບນີ້ຕະຫຼອດໄປ. ເອົາ ພົບກັນໃໝ່ຄລິບໜ້າເນາະ ສຳລັບຄລິບນີ້ ບ່າວຕຸກ ແລະ ນ້ອງຢູຂໍລາໄປກ່ອນເນາະ. ນົບເພິ່ນແດ່ ສະບາຍດີ ສະບາຍ ບາຍບາຍເພິ່ນແດ່. ໂອເຄ ຄລິບໜ້າພີ່.